ໄປຕໍ່ Let's go ໄປຕໍ່. ນີ້ ປາກີ່ແກ້ວນີ້ຫຼາຍ. ຂໍ້ຫ້າມພີ່ນ້ອງເອີຍ ມີຂໍ້ຫ້າມທີ່ເຂດທີ່ເພິ່ນມາເຮັດຫ້ວຍໃໝ່ ກໍມີຂໍ້ຫ້າມຢູ່. ທີ່ເພິ່ນຫ້າມກໍຄື ຫ້າມບໍ່ໃຫ້ປູກກົກເຕີຍອີກ. ນີ້ ກົກເຕີຍນີ້ ມີຂໍ້ດີ ແລະກໍມີຂໍ້ເສຍ. ຂໍ້ດີກໍຄືເຮັດບໍ່ໃຫ້ຫ້ວຍເພິ່ນນີ້ເພ ບໍ່ໃຫ້ຂີ້ດິນເຈື່ອນລົງຫັ້ນແຫຼະ. ຂໍ້ເສຍກໍຄື ຖ້າມັນເກີດຂຶ້ນຫຼາຍແລ້ວ ບໍ່ມີຄົນສະຄົນສາງ ມັນກະຄ່ອນຂ້າງທີ່ວ່າເຮັດໃຫ້ຫ້ວຍນີ້ນ້ອຍ ເຮັດໃຫ້ຫ້ວຍນີ້ແຄບລົງ ບໍ່ສາມາດນ້ຳຊິໄຫຼຜ່ານໄດ້. ນີ້ ມັນກໍຈຶ່ງຍັງເປັນ ອັນນີ້ເພຫຼາຍ ນີ້ເພຫຼາຍ ເຂດທີ່ວ່າມັນເພລົງຫຼາຍ ເພາະມັນເປັນຫ້ວຍ ເຮົາກໍເລີ່ມເຮັດ ກໍຖືວ່າບາງບ່ອນນີ້ ບາງບ່ອນນີ້ກໍເກືອບຂາດເລີຍທາງນີ້ ບາງບ່ອນນີ້ ບາງບ່ອນກໍເກືອບຂາດ ເພາະວ່ານີ້ ເດີມໆມັນນີ້ກໍຄືກົກໄມ້ໃຫຍ່ເກີດຂຶ້ນຫຼາຍນີ້ຕາມຫ້ວຍ ເພາະວ່າຈົກໄມ້ມັນກໍຊິຍັງບໍ່ທັນແໜ້ນ ຄັນຄູມັນບໍ່ທັນແໜ້ນພີ່ນ້ອງ ຄັນຄູມັນນີ້ ກັບທາງພື້ນມັນນີ້ກໍ ໂອ້ຍ ມັນເຈາະລົງເລິກໄປເຕີບ ມັນກໍຕ້ອງຊິໃຊ້ເວລາຫຼາຍປີຢູ່ ເພາະວ່າເພື່ອມັນຊິແໜ້ນ ຄັນຄູນີ້ກໍດີ. ໄປຕໍ່ພີ່ນ້ອງ ໄປຕໍ່. ຕາຝັ່ງນີ້ກໍຍັງຊັນຫຼາຍ ຕາຝັ່ງກໍຊັນແຮງ ແຕ່ວ່າກົກໄມ້ນີ້ກໍຊ່ວຍໄດ້ ຍ້ອນຊ່ວຍໄດ້ຫຼາຍເຕີບແຫຼະນີ້ ຊ່ວຍໄດ້ບໍ່ໃຫ້ມັນເຈື່ອນລົງນີ້ແຫຼະ ກົກໄມ້ນີ້ນະ. ຖຽງນານ້ອຍຂ້ອຍຮັກ ຢູ່ໃກ້ຂະໜາດ. ໂອ້ ມັນເປັນແລວໃຫຍ່. ໂອ້ຍ ນົກກະຈິບນ້ອຍຫຼາຍເດ້ພີ່ນ້ອງ ຍາມເຊົ້າ ຈິບນ້ອຍຫຼາຍ. ທັງລອບໆນີ້ກໍຊິເປັນທົ່ງໄຮ່ທົ່ງນາຊາວບ້ານໂພນສູງ ບໍ່ວ່າຈະເປັນໂພນສູງ ບ້ານດົງນີ້ແຫຼະ ເຂດອ້ອມໆ ແນມໄປທາງໄກໆນັ້ນກໍຊິເປັນບ້ານຊອກ ບ້ານຊອກວາງ. ເຂດນັ້ນກໍຖືວ່າເພິ່ນ ໂອ້ຍ ປູກຝັງລ້ຽງສັດຫຼາຍ ປູກຝັງຫຼາຍແຖວເຂດນັ້ນ ດຸໝັ່ນຂະຫຍັນພຽນຫຼາຍ. ແຖວເຂດຂ້ອຍ ຢາກຂີ້ຄ້ານແດ່ໜ້ອຍໜຶ່ງ ຊິຊື້ກິນຢ່າງດຽວ. ໂອ້ ຫາເງິນມາແລ້ວກໍຊື້ພີ່ນ້ອງ ແລ້ວກໍເບິດ ບໍ່ມີເງິນເກັບ. ແຕ່ຖ້າວ່າຫານຳນີ້ກໍ ຫານຳປູກຝັງນຳນີ້ກໍຊິດີ ໂອ້ຍ ໄດ້ກິນດີເດ້ພີ່ນ້ອງ ມີເງິນເກັບພ້ອມ. ອັນນີ້ຖືວ່າບໍ່ມີເງິນເກັບເລີຍ ມີແຕ່ກິນຢ່າງດຽວ. ໄປເລາະໄປເລື້ອຍໆ ພີ່ນ້ອງເອີຍ ເວົ້າໄປ ສົນທະນາແບບນີ້ໄປນີ້ແຫຼະ ໄປເບິ່ງບັນຍາກາດໄປໃນລອບໆນີ້ ປາຫຼາຍເດ້ພີ່ນ້ອງ. ຊ່ວງທ່ຽງໆນີ້ ຊ່ວງທ່ຽງຊ່ວງແລງນີ້ ໂອ້ ຄົນມາຫາກິນນີ້ ຊ່ວງທ່ຽງຊ່ວງແລງ ມາຫາຕຶກແຫນະ ສ່ວນຫຼາຍຊິເປັນການຕຶກແຫ ໃສ່ມອງນີ້ກໍບໍ່ປານໃດ. ຫ້ວຍເສັ້ນນີ້ ຫ້ວຍ ເອີຍ ຜິດອີກແລ້ວພີ່ນ້ອງ ຂໍໂທດ. ນີ້ຫ້ວຍຊາຍນີ້ ນີ້ຫ້ວຍຊາຍນີ້ ຫ້ວຍຊາຍໃໝ່ນີ້ ປາຫຼາຍ ຊາຍໃໝ່ນີ້. ແຕ່ວ່າຫ້ວຍເກົ່າທີ່ຖ່າຍໃຫ້ເບິ່ງຕົ້ນໆນີ້ ກໍຫຼາຍຄືກັນ ແຕ່ວ່າມັນເປັນຫ້ວຍບໍ່ຍາວແລ້ວບາດນີ້. ທາງເທິງຂຶ້ນໄປມັນຈະນ້ອຍ ທາງເທິງຂຶ້ນໄປ ທາງລຸ່ມນີ້ມັນຈະໃຫຍ່ ຈະໃຫຍ່ສ່ຳກັນປະມານນີ້. ແຕ່ລຸ່ມໄປອີກ ໄປກວ່ານັ້ນອີກກໍຖືວ່ານ້ອຍເທົ່ານັ້ນ ເພາະວ່າມັນເປັນຫ້ວຍແບບຕາມທຳມະຊາດ. ຕົວນີ້ຖືວ່າເພິ່ນຈົກ ທາງໜ່ວຍງານພາກລັດເພິ່ນຈົກໃຫ້ເດ້ ເພິ່ນແປງໃຫ້ຕາມຄຳຂໍຂອງຊາວບ້ານ ຕາມຄຳຂໍຂອງຊາວບ້ານ ເພິ່ນອາໄສຫ້ວຍນີ້ປູກຝັງ ລ້ຽງສັດ ປູກບັກເຜັດບັກເຂືອ ປູກຫຍັງກໍແລ້ວແຕ່ລະ ທີ່ຕາມທີ່ເຂົາເຈົ້າຂໍມາ ເຮັດໄຮ່ເຮັດນາແຊງພ້ອມ. ນາແຊງນະ ໂອ້ຍ ງາມຂະໜາດ ນາແຊງກຳລັງງາມ. ຊິພາໄປເບິ່ງຮອດນາແຊງ. ໂອ້ຍ ບັນຍາກາດໂດຍຮອບໆນີ້ ນົກຫຼາຍອີ່ຫຼີນີ້. ໂອ້ ຖຽງນາ ຖຽງນານ້ອຍຂອງ ຜູ້ໃດເດ້ນີ້ ຖຽງນາຂອງເຈົ້າຂອງເຂົາແຫຼະເນາະ. ເອົາ ເບິ່ງບັນຍາກາດໄປເລື້ອຍໆ ນົກຫຼາຍເດ້ນີ້ ນີ້ໆ ໂອ້ ນົກຫຼາຍໆ. ນີ້ໆ ຈັງຫວະຫ້ວຍຄົດນີ້ພີ່ນ້ອງ ນີ້ມັນຈະໄປປະມານນີ້ ນີ້ ໄປ ໄປ ນີ້ ຄວາມຈິງແລ້ວບໍ່ໄດ້ໄກເດ້ນີ້ ນີ້ ຄົກມານີ້ ນີ້ ໂຄ້ງມານີ້ ໂຄ້ງຊຳຊານີ້ ໂຄ້ງມານີ້ ນີ້ ມັນຈອດຈຶກນີ້ ນີ້ ນີ້ ມັນຂົວ ອັນນັ້ນຄືຂົວນີ້ ຂົວ ຄວາມຈິງໂຄ້ງ ບໍ່ແມ່ນວ່າຊິຕັດຊື່ເດ້ ຕັດຊື່ບໍ່ໄດ້ກໍເອົາໄປຕາມລຳເກົ່າຫັ້ນແຫຼະ ຕາມລຳສາຍຫ້ວຍເກົ່ານີ້ ກໍຕ້ອງເອົາໂຄ້ງໄປຕາມນັ້ນນະ ຕາມຫ້ວຍເກົ່າ ບໍ່ແມ່ນວ່າຈົກໃໝ່ເພິ່ນຊິເຮັດຊື່ ເພິ່ນກໍບໍ່ເຮັດແຫຼະເນາະ. ຄັນເຮັດຊື່ກໍຈັກວ່າມັນຊິງ່າຍຂຶ້ນກໍບໍ່ຈັກ ມັນກໍຊິໄກຂຶ້ນກໍບໍ່ໄດ້ເດ້ ເພາະວ່າມັນກໍຊິໄປຕັດອັນນັ້ນຂອງເຂົາຊາວບ້ານຫຼາຍເນາະ ພີ່ນ້ອງເນາະ. ອັນນີ້ເປັນ ອັນນີ້ເຫັນບໍ່ ນີ້ໂຄ້ງ ໂຄ້ງເປັນໂຄ້ງເລີຍນະ ທັງຫັກສອກພຸ້ນແຫຼະ. ອັນນັ້ນຄືສາຍຫ້ວຍເກົ່າ ສາຍຫ້ວຍຕົວນັ້ນ ສາຍຫ້ວຍເກົ່າ ເປັນສາຍຫ້ວຍເກົ່າທີ່ໄປເບິ່ງເບື້ອງຕົ້ນນີ້ ນີ້ ສາຍຫ້ວຍເກົ່າທີ່ໄປເບິ່ງເບື້ອງຕົ້ນນີ້ ແຖວນີ້ ແຖວກົກສາມສາຍ ໃຫ້ບອກຄວັນໄຟເຂົາເຈົ້ານີ້. ຖ້າຕັດຊື່ເລີຍຄືເສັ້ນທາງນີ້ກະ ໂອ້ ມັນກະບໍ່ຄ່ອຍເປືອງດອກ ແຕ່ວ່າມັນກະຄືຊິເຮັດບໍ່ໄດ້ແລ້ວພີ່ນ້ອງ ມັນກະຊິໄປທຳລາຍອັນທົ່ງໄຮ່ທົ່ງນາເຂົາເຈົ້າເດ້ ທຳໄຮ່ທົ່ງນາຂອງຊາວບ້ານຫຼາຍ ເພິ່ນກໍເລີຍເອົາໄປຕາມຄອງເກົ່າມັນນີ້ແຫຼະ. ນີ້ຄືຄອງເກົ່າ ຄືຄອງເກົ່າຫ້ວຍ ຖ້າວ່າຕັດຊື່ມັນກະ ໂອ້ຍ ໃກ້ໆ ຕັດຊື່ໃກ້ໆ. ອັນນັ້ນຄືລຳຫ້ວຍທີ່ເພິ່ນຕັນມ້ຽນ ຕັນມ້ຽນມັນກໍຊິລົງໄປທາງນັ້ນນະ ແຖວທີ່ມີປ່າຍາວໆໄປອັນນັ້ນ ຖືວ່າຕາມແຄມຫ້ວຍມັນກໍຈະມີອັນ ມີປ່າແບບນັ້ນແຫຼະ. ເອົາ ໄປຕໍ່ ລຸຍ. ເອີຍ ໄປເລີຍ. ຊິພາພີ່ນ້ອງເລາະໄປຈົນສຸດສາຍຫ້ວຍນີ້ແຫຼະ ຈົນສຸດສາຍ ຈົນໄປບໍ່ໄດ້. ບ້ານເຮົາກໍຄືບ້ານເຮົາ ຊິໃຫ້ຄືບ້ານເຂົາກໍຄືຊິເປັນໄປບໍ່ໄດ້. ນີ້ແຫຼະພີ່ນ້ອງເອີຍ ບັນຍາກາດດີ ອາລົມກໍຊິດີໜ້ອຍໜຶ່ງ ມາຫາເລາະເບິ່ງທົ່ງໄຮ່ທົ່ງນາ. ໂອ້ ນີ້ໆ ເຫັນບໍ່ ນ້ອງຫ້ວຍໃໝ່ນີ້ ມັນຊິເປັນປະມານນີ້ແຫຼະ ຍັງເພຍັງພັງຢູ່ ຍັງເພຍັງພັງຢູ່. ອັນນີ້ຖືວ່າມັນເປັນຄັນໃໝ່ ມັນກໍເຊາະມາໃສ່ໜ້າ ເພາະວ່າມັນກັນບໍ່ຢູ່ເລີຍ ຈັງຫວະໂຄ້ງຂຶ້ນມານີ້ ມັນໂຄ້ງແຮງກໍຄືລົດນະ ໂຄ້ງແຮງເຈີດກາຍໂຄ້ງເລີຍ ນ້ຳມັນກໍຕີໂຄ້ງກາຍອອກມານີ້ ທັງມາພີ້ເລີຍ ງານເຂົ້າກັບບາດ. ໂອ້ໂຫຍ ຫ້ວຍ ຕັນກໍຍັງບໍ່ຢູ່ ປີໜ້າເພິ່ນກໍຊິເຮັດໃໝ່ແລ້ວນີ້ ໄດ້ຍິນເພິ່ນວ່າຊິມາເຮັດໃໝ່ນີ້ພີ່ນ້ອງ. ໂອ້ ໄປຕໍ່ພີ່ນ້ອງ. ງານເຂົ້າກັບບາດເລີຍ. ໂອ້ ນີ້ພີ່ນ້ອງ ພາເບິ່ງ ມັນຈະເປັນສາຍລົງມານີ້ ໂຕນີ້ຈັງຫວະນີ້ຄືວ່າຕີໂຄ້ງແຮງ ຕີໂຄ້ງແຮງກໍເລີຍມາທັງທາງນີ້ ເພາະວ່າມັນເປັນຄັນໃໝ່ ຄັນໃໝ່ມັນກໍຊິຍັງບໍ່ແໜ້ນປານໃດ. ນີ້ ຈັງຫວະໂຄ້ງ ໂຄ້ງຫັກສອກ ໂຄ້ງຫັກສອກ ໂຄ້ງຫັກສອກ. ຖ້າວ່າ ຖ້າເປັນລົດນີ້ກໍຖືວ່າກາຍໂຄ້ງນະ ໄປເຂົ້າຮົ້ວນະ. ອັນນີ້ຖືວ່ານ້ຳນີ້ກໍຖືວ່າກັ້ນກໍບໍ່ຢູ່ເລີຍ ກັ້ນກໍບໍ່ຢູ່ເລີຍ ມັນກໍຕ້ອງໄດ້ທັງມານີ້ ທຳມະດາແຫຼະ ເປັນສາຍນ້ຳເນາະ ຕັນນ້ຳນີ້ກໍຖືວ່າຄັນບໍ່ແໜ້ນເລີຍ ມັນກໍຍັງບໍ່ຢູ່ ກໍຊິໃຊ້ເວລາອີກຫຼາຍປີຢູ່. ນີ້ກໍຄືເຈົ້າຂອງນານີ້ກໍຕ້ອງໄດ້ຮັບຜິດຊອບເອງ ຂອງນາຕົວເອງເນາະ ກໍຕ້ອງຮັບຜິດຊອບເອງເດ້. ຄັນເພິ່ນມາປານໃຫ້ກໍຖືວ່າເປັນຄວາມໂຊກດີອີກແບບບາດໜຶ່ງນະ ຖ້າເພິ່ນມາປານໃຫ້ຄືນ. ກະໄດ້ຍິນເພິ່ນວ່າຊິມາປັ້ນໃຫ້ຄືນຢູ່. ເອົາ ຊິພາໄປເບິ່ງຕໍ່ພີ່ນ້ອງ ໄປ.